ສະບາຍດີແຄປ້ອມ, ມື້ນີ້ເຮົາກໍຊິນຳສະເໜີເປັນເມນູຕົ້ມຊົ່ວງູເນາະ. ເມນູນີ້ກໍເຫິງໄດ້ກິນປໍລາງເຮົາແຕ່ 2-3 ເດືອນກ່ອນ. ງຳໄປງຳມາເຮົາກໍຫາຮຽງຫາໄລ່ແຕ່ງູມາ, ເຮົາກໍຊິມາລົນໄຟກຽມແຕ່ງຊົ່ວກັນເນາະ. ໄຄວ່າມັນຮຽງດອກຈາບ ມັນບໍ່ມີເກັດອັນນັ້ນເນາະ, ມັນຫຼອກອອກສາເມັດ. ຈາກທີ່ວ່າມາຂູດເບິ່ງບໍ່ມີເກັດ ແລ້ວເຮົາກໍມາໃສ່ເອົາຂີ້ເອົາຕົດມັນອອກເລີຍ. ເມນູນີ້ກໍເປັນເມນູຍອດຮິດຂອງອັນເຝີມັກກິນງູໂລດເນາະ. ຖ້າເຝີແບບວ່າມາບໍ່ຮູ້ແນວເຮັດ ກໍມາເຮັດຕົ້ມຊົ່ວໄດ້. ວິທີການເຮັດຊົ່ວນັ້ນກໍບໍ່ຫຍຸ້ງບໍ່ຍາກເລີຍສູ. ເອົານ້ຳເຊີໝໍ້ ເອົາຂີງເຈີມາຂວດ ເອົາຂ່າມາຊອຍ ແລ້ວກໍຫວ່ານເຊີໝໍ້ນັ້ນໂລດເນາະ. ເມນູນີ້ກໍເປັນອີກເມນູໜຶ່ງທີ່ວ່າງ່າຍແຕ່ວ່າແຊບ. ຖ້າເຝີຢາກເຮັດກໍໄປເຮັດຕາມໄດ້. ເອົາໂຕງູເຊີ ແລ້ວກໍຕາມດ້ວຍເວີມະຂາມເນາະ, ເອົາຝາໝໍ້ມາປົກໄວ້. ສິ່ງທີ່ຂາດບໍ່ໄດ້ນັ້ນກໍຄືເວີມະຂຽບ, ເວີມະຂຽບ, ຜັກແປ້ນວຽງ ແລ້ວກໍຜັກປ່ຽວເນາະ. ລະຫວ່າງທີ່ວ່າກັນຖ້າອັນເຮີດໂຕງູ ຕົ້ມໂຕງູສຸກ ເຮົາກໍຊິມາຕຳເຄື່ອງໄວ້ອັນຂົ້ວເຊີມັນຫອມເນາະ. ເຄື່ອງປະກອບມັນກໍມີຜັກຕຽມ ແລ້ວກໍມະເອືອດ ເກືອ ແປ້ງນົວ ເທົ່ານັ້ນເນາະ. ຫຼັງຈາກທີ່ວ່າໝໍ້ໂຕງູສຸກແລ້ວ ເຮົາກໍມາຖອກເອົານ້ຳເອົາຕອນມັນອອກ ເພື່ອວ່າເຮົາຊິເອົາມາຕັດຕອນໃຫ້ມັນເປັນຕອນນ້ອຍໆເນາະ. ແລ້ວກໍຊິບໍ່ຕົ້ມເປື່ອຍປານໃດ ຕົ້ມໃຫ້ມັນຈອບຫຍາບໆໜ້ອຍໜຶ່ງ ເຮົາຈັ່ງໄດ້ຊ້ຳເນາະ. ຕົ້ມເປື່ອຍແຫ້ງສຳລັບກັນນີ້ ກັນວ່າບໍ່ແຊບປານໃດ. ຫຼັງຈາກທີ່ວ່າຕັດຕອນແລ້ວກໍໄລ່ເອົາເຍາະໜ້ອຍໜຶ່ງ ແລ້ວເຮົາກໍຊິມາຕັ້ງໝໍ້ຂົ້ວເຄື່ອງປຸງທີ່ເຮົາຕຳເອົາໄວ້ນັ້ນເນາະ. ຕັ້ງໝໍ້ຂຶ້ນແລ້ວເຮົາກໍມາຊອຍຜັກແປ້ນວຽງໄວ້ຖ້າເນາະ ເພາະວ່າເຮົາຈະໄປຂົ້ວເຊີນ້ຳດຽວ ມັນຈັ່ງຫອມ. ແຕ່ຖ້າມີຜັກແປ້ນວຽງແກ່ແລ້ວມັນເປັນລອກອັນນັ້ນແຮງແຊບ. ຂົ້ວໃຫ້ມັນຫອມໆໄດ້ທີ່ແລ້ວ ເຮົາກໍເອົາອັນເຍື່ອໂຕງູທີ່ວ່າເຮົາຕັດຕອນອັນນັ້ນລົງໄປຂົ້ວເນາະ. ຊາວໃຫ້ມັນຫອມໆ ຕໍ່ເລີແຮງດີເນາະ. ຈາກເຮົາຈັ່ງເອົານ້ຳມາຕື່ມເຊີຕາມຫຼັງ. ມັນກໍຂົ້ວ ຟອງວ່າຫຽມ ຟອງວ່າຫອມມາເລີຍເນາະ. ເອົາຝາໝໍ້ມາປົກເອົາໄວ້ ແລ້ວກໍເອົາຜັກແປ້ນວຽງເຊີ ແລ້ວກໍຂົ້ວໃຫ້ມັນຫອມໆນັ້ນຕື່ມ. ແຕ່ວ່າໃຊ້ເວລາເຫິງເຕີບເນາະ. ຂົ້ວນີ້ປົກຝາເອົາໄວ້ ແລ້ວຫອມແຮງ ແລ້ວເຮົາກໍເອົາອັນນ້ຳຊຸບທີ່ວ່າເຮົາຕົ້ມເອົາໄວ້ມາຖອກເຊີ. ຟ້າຝົນແຍະໆຢູ່ແນວນີ້ນີ້ ໂປ້ ໄດ້ຕົ້ມງູສົດຮ້ອນໆນີ້ ຖືວ່າສຸດຍອດສູເອີຍ. ຖ້າເຝີບໍ່ກິນງູກໍບໍ່ໄດ້ສະແຕັກຂອງແຊບແນວວ່ານັ້ນແຫຼະເນາະ. ຫຼັງຈາກນັ້ນກັນກໍເອົາອັນຜັກອັນເວີມະຂຽບກັບຜັກປ່ຽວມາຊອຍ ແລ້ວກໍເອົາມາຖອກເຊີໝໍ້ເນາະ. ຖອກເຊີໝໍ້ແລ້ວກໍເລີຍປຸງລອກເຈີນີ້ ຈີມເບິ່ງແຊບແລ້ວ ກໍເລີຍປຸງເລີຍເນາະ. ມາເບິ່ງຕັກເຊີໝໍ້ເຊີຖ້ວຍນັ້ນມັນບໍ່ເໝັດເນາະ ເຮົາກໍເລີຍຕັກເຊີໝໍ້ ປູ້ ກິ່ນຫອມທວນໆສູ ມາເນີກິນເຂົ້ານ້ຳດຽວສູ ເບິ່ງແມ່ ປູ້ ສົດຮ້ອນໆ ບັນຍາກາດຟ້າຝົນແຍະໆ ເທື່ອນີ້ເທື່ອຫົວສຸດຍອດສູ. ແຕ່ຖ້າມີກູມາກິນນຳແຮງຊິແຊບເນາະ ເຢັນເຫຼົ້າກະລອກກະລອກ. ແຕ່ວ່າມື້ນີ້ກໍອ້າຍດຽວຫາກິນ ແຕ່ວ່າກໍແຊບຢູ່. ຖ້າເຝີມັກຄລິບຢ່ອງນີ້ກໍຢ່າລືມຝາກກົດໄລກົດຕິດຕາມໃຫ້ກັນແດ່ເນາະ.